ຝົນຕົກພີ່ນ້ອງ ຝົນຕົກ ມື້ນີ້ກໍຝົນຕົກພີ່ນ້ອງ ຝົນຕົກຢູ່ນີ້ ແຮງໝົດຄືນເລີຍພີ່ນ້ອງ ຝົນຕົກເດີ ຕາມືດເດີ ຝົນຕົກເດີ ຝົນຕົກ ໄປຊຳອ້ອຍພີ່ນ້ອງ ມື້ນີ້ກໍໄດ້ ຍັງໜ້ອຍໜຶ່ງບໍ່ແລ້ວເນາະ ແຊມອ້ອຍມັນແລ້ວ ແລ້ວກໍຕັດຫຍ້າພີ່ນ້ອງ ຄືວ່າແລ້ວເນາະ ວຽກ ກໍໄປໄທບັດນີ້. ຝົນຕົກພີ່ນ້ອງເອີຍ ເບິ່ງເນາະ ຝົນ ອອກມາຢູ່ໜ້າບ້ານ ແມ່ເຖົ້າດັງໄຟ ຕົກ ຕົກຫຼາຍພີ່ນ້ອງ ຝົນມື້ນີ້ຕົກ ໂອ້ຍ ສອງສາມກະຕ່າລະ ໄປເອົານຳໝໍ້ຄູນພີ່ນ້ອງເອີຍ ຍັງຢູ່ພຸ້ນສອງກະຕ່າ ປູກລຳດຽວ ລຳດຽວ ລຳດຽວ ປູກຫຼາຍແລ້ວບໍ່ໄດ້ ມັນຊິບໍ່ພໍ ຍັງຊິໄປຕັດຢູ່ສວນອີກພີ່ນ້ອງ ຕາຍ ອ້ອຍ ປູກປະມານ 8 ໄຮ່ເດ້ພີ່ນ້ອງ ບໍ່ຂຶ້ນອ້ອຍກໍໄດ້ ບໍ່ງາມ ຈັກເປັນໃດ ປູກແຕ່ເດືອນ 5 ກໍມີ ແຕ່ເດືອນອັນນັ້ນກໍມີ ແຕ່ເດືອນ 6 ມາກໍມີ ຫາກບໍ່ງາມ ຈັກມັນເປັນຫຍັງ ມັນເປັນນຳຝົນຟ້າອາກາດບໍ່ ໃດໆ ປວກກິນແນ່ພີ່ນ້ອງເອີຍ ຕາຍລະ ເອົາຫຍັງໃສ່ອ້າຍ ເອົາຫຍັງໃສ່ ພີ່ນ້ອງ ໄລອອນໂກກັບໄລອອນກຣີນ ແລ້ວກະຢາຄຸມໝາກຫຍ້າ ເບິ່ງ ມາເບິ່ງພີ່ນ້ອງ ຜູ້ສີດຊິໄຕ ກວດປຸຍຢູ່ ຫຼືຊິໄຕເບິ່ງຫຍ້າ ໄດ້ສາມຖັງລະ ມັນຈະໃຫ້ລະ ສອງໄຮ່ປາຍ ສາມຖັງ ເປືອງແທ້ ຍັງຊ້າໂພດ. ໄປ ນຳມາ.